ໂດຍ ສະບາຍດີ ສະບາຍດີ FC ເບິດທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວເດີ. ເປີດພາບມາມື້ນີ້ ສາວບຸນປຽງກໍໄດ້ເດີນທາງມາຫາສາວໂສດເນາະ ຫຼືວ່ານ້ອງຄຳນາງ ທຸກຄົນເອີຍ. ເຊິ່ງຫຼາຍຄົນອາດຈະຮູ້ຈັກນ້ອງເພິ່ນແລ້ວ ເພາະວ່າສາວບຸນປຽງເອງເນາະ ເຄີຍມາຖ່າຍທຳນ້ອງເພິ່ນຫຼາຍຄັ້ງຢູ່ທຸກຄົນ. ມື້ນີ້ກໍນຳມາຮອດເຮືອນຮອດຊານຂອງໝູ່ເພິ່ນເນາະ. ບັນຍາກາດກະຊິປະມານນີ້. ຕອນນີ້ກະເວລາບ່າຍໂມງກວ່າໆແລ້ວທຸກຄົນເອີຍ. ສາວບຸນປຽງເອງກະຂຶ້ນແຕ່ດຳນາເນາະ ຂຶ້ນແຕ່ດຳນາ 12 ໂມງກະຂຶ້ນລົດມາເລີຍເນາະທຸກຄົນ. ມາຮອດນີ້ກະບ່າຍໂມງກວ່າ. ມີແຕ່ວ່າທາງສາວບຸນປຽງກະຊິຂໍອະນຸຍາດເຂົ້າໄປອັບເດດເລື່ອງລາວຄວາມຮັກຂອງນ້ອງຄຳນາງເນາະ ວ່າຕອນນີ້ຮອດຂັ້ນໃດແດ່ແລ້ວ. ຍັງຄົບກັນບໍ່ ຫຼືວ່າແນວໃດ? ທາງສາວບຸນປຽງກະຊິຂໍອະນຸຍາດໂອ້ລົມກັບເພິ່ນກ່ອນ. ເປັນແນວໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ສາວບຸນປຽງແດ່ເດີ ເພື່ອເປັນກຳລັງແຮງໃຈໃນການທຳຄລິບຕໍ່ໆໄປ. ຖ້າຫາກວ່າເນາະ ຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມ ທາງສາວບຸນປຽງກໍຕ້ອງຂໍໂທດໄວ້ກ່ອນທຸກຄົນ. ໂດຍ ໄປ ເປັນແນວໃດກະໄປຫານ້ອງເພິ່ນກ່ອນ. ໂຕ ແຖວນີ້ຖືວ່າດຳໄຮ່ດຳນາແລ້ວເບິດແລ້ວ ຍັງແຕ່ທາງນາຂອງສາວບຸນປຽງເນາະ ທີ່ວ່າຍັງດຳຢູ່ທຸກຄົນເອີຍ. ສຳລັບ FC ທີ່ວ່າຢາກໄດ້ຊ່ອງທາງຕິດຕໍ່ເນາະ ສາວບຸນປຽງຊິແຈ້ງໄວ້ເລີຍວ່າສາມາດທັກມາເອົານຳສາວບຸນປຽງໄດ້ເນາະ. ຢາກຕິດຕໍ່ກັບຄົນນີ້ກໍຄືທັກຫາທາງສາວບຸນປຽງກ່ອນ ແລ້ວກະຈັ່ງຄຸຍກັນເນາະວ່າຢາກໄດ້ຂອງໃຜຂອງໃຜ ກະຊິທຳການສົ່ງໃຫ້ເນາະທຸກຄົນ. ໂດຍ ໂດຍ ສະບາຍດີ. ສະບາຍດີ. ສະບາຍດີສາວນາງເນາະ. ແມ່ນ. ມື້ນີ້ດຳນາຢູ່ບໍ່ນ້ອງລະ? ແມ່ນ ມາດຳນາຊ່ອຍ ແບບຊ່ອຍນ້ອງ. ເຈົ້າແລ້ວແຫຼະເຈົ້າຫາ? ໃກ້ຊິແລ້ວແລ້ວ ຖ້າຊິແລ້ວກະຊິແລ້ວມື້ນີ້ ຫຼືວ່າມື້ອື່ນ ປະມານນັ້ນ. ອໍ ຄືໄວແທ້ ມາມື້ນັ້ນຍັງຈັກປາກຢູ່. ຈ້າງນຳບໍ່? ກະມີຈ້າງແດ່. ຈ້າງຄົນກະຈ້າງຄົນບໍ່ຫຼາຍດອກ. ບໍ່? ແມ່ນ. ກະຍັງມີຄົນມາໃຫ້ຢູ່ເນາະ. ແມ່ນ. ຄືເຈົ້າວ່າເຮັດນາແຕ່ລະປີໄດ້ເຂົ້າເທົ່າໃດກໍ? ໄດ້ປະມານ 200 ປາຍ ຫຼືວ່າ 300 ປະມານນັ້ນ ເພາະວ່າເຮັດນາສອງທົ່ງ. ເອີ ອັນນີ້ຫາຄືແລ້ວເບິດສອງທົ່ງເລີຍບໍ່? ອັນທີ່ ໃກ້ຊິແລ້ວແລ້ວ ສອງທົ່ງນະ ໃກ້ຊິແລ້ວແລ້ວ. ໄວອີ່ຫຼີເນາະ ແມ່ນບໍ່ ຄົນເຮັດນານີ້ເນາະ ຄືເກັ່ງແທ້. ແມ່ນ. ແຕ່ວ່າມື້ນີ້ກໍມາຊ່ອຍນ້ອງກ່ອນ. ແມ່ນ. ເພາະວ່າໃກ້ຊິແລ້ວແລ້ວ. ນ້ອງເພິ່ນເຄີຍໄປຊ່ອຍ ອັນທີ່ເຄີຍໄປຊ່ອຍເຈົ້າດຳນານະ. ແມ່ນ. ກໍເລີຍປ່ຽນກັນເນາະ. ແມ່ນ. ເປັນແນວໃດຫຼັງຈາກທີ່ປິດໃຈໄປເນາະ ຜູ້ບ່າວເພິ່ນກໍສະໝ່ຳສະເໝີກັບເຮົາຢູ່ບໍ່? ສະໝ່ຳສະເໝີແນວ ຄວາມຮັກກໍໄປໄດ້ດີເດ້. ໂອ້ ຄວາມຮັກໄປໄດ້ດີເພິ່ນວ່າ. ແມ່ນ. ຄຸຍກັນມື້ລະຈັກເທື່ອນ້ອງນະ? ມື້ລະເທື່ອສອງເທື່ອນີ້ ທີ່ກໍຊາບ. ປະມານນັ້ນ. ເວລາເພິ່ນກັບເວລານ້ອງນີ້ບໍ່ຕົງກັນແມ່ນບໍ່? ແມ່ນ ເພາະວ່າຖ້າເປັນຢູ່ລາວນີ້ນະ ມັນກໍຊິເປັນຕອນແຈ້ງ ແລ້ວຢູ່ພຸ້ນກໍຊິເປັນຕອນຄ່ຳ. ປະມານນັ້ນ. ໂດຍ ສ່ວນຫຼາຍນີ້ອ້າຍເພິ່ນມັກຄຸຍກັບນ້ອງ ເພິ່ນມັກຄຸຍກັບນ້ອງ ຕອນກາງຄືນ ແລ້ວກໍຕອນເຊົ້າ ປະມານນັ້ນ ແລ້ວກໍຕອນທ່ຽງ. ເພິ່ນກໍດູແລນ້ອງດີຢູ່ບໍ່? ກະໂອເຄນະ ໂອເຄເລີຍ ໄປດີໆເລີຍ. ເອີ ນ້ອງຫຼ້າກໍມັກເນາະ. ແມ່ນ. ຖືກໃຈເລີຍຄົນນີ້. ແມ່ນ ຖືກໃຈ. ຕົງຕາມສະເປັກທຸກຢ່າງ. ປາດໂທ້ ເພິ່ນກໍເຂົ້າທາງພໍ່ທາງແມ່ເຮົາຢູ່ບໍ່? ກະເຄີຍເອົາໄປເລົ່າສູ່ພໍ່ແມ່ຟັງ ພໍ່ແມ່ກະຮັບໄດ້ ແລ້ວກໍບໍ່ໄດ້ວ່າຫຍັງ. ອໍ ບໍ່ໄດ້ ແລ້ວບອກວ່າ ໃຫ້ເອົາຜູ້ບ່າວນະມາດຳນາຊ່ອຍແດ່ເດີວ່າ ຖ້າດຳນາບໍ່ເປັນຈ້າງເອົາກໍໄດ້ ເພິ່ນວ່າແບບນີ້ແຫຼະ. ເພິ່ນຈົ່ມຫາລູກເຂີຍແລ້ວນີ້. ໂອ້ ລູກເຂີຍວ່າແນວໃດບັດນີ້ ບອກ ເວົ້າສູ່ເພິ່ນຟັງຢູ່ບໍ່ ວ່າແມ່ເຖົ້າຈົ່ມຫາ? ບໍ່ເລີຍ. ຖ້າລາວຊິໄດ້ແບບເຫັນຄລິບແບບນີ້ກະ ລາວໜ້າຈະຮູ້ແລ້ວລະ. ຫາກດຳນານີ້ເພິ່ນມາບໍ່ໄດ້ ແຕ່ວ່າເພິ່ນກະຊ່ວຍດຳຢູ່ບໍ່ລະ? ຊ່ວຍແບບເປັນເງິນເປັນຫຍັງໃຫ້ຈ້າງຄົນດຳ. ຊ່ວຍເດ້. ອັນນັ້ນກໍສ່ຳວ່າເປັນຕົວແທນເພິ່ນເນາະ. ແມ່ນ. ເຖິງວ່າເພິ່ນຢູ່ໄກເພິ່ນມາບໍ່ໄດ້ ແຕ່ວ່າເພິ່ນກໍສົ່ງຕົວແທນເພິ່ນມາດຳແທນ. ຢ້ານວ່າແບບຄຸຍກັນກັບພໍ່ກັບແມ່ແບບໂຕເປັນໆ ແບບຄຸຍສາຍກັນອີ່ຫຍັງປະມານນີ້ ບໍ່ເຄີຍບໍ? ບໍ່ເຄີຍເດ້. ອໍ ບໍ່ເຄີຍ. ຄືນ້ອງບໍ່ໃຫ້ຄຸຍ ຫຼືວ່າເພິ່ນຍັງບໍ່ພ້ອມທີ່ຈະຄຸຍກັບພໍ່ແມ່? ເພິ່ນໜ້າຈະອາຍນະ ເພິ່ນຍັງບໍ່ພ້ອມ ປະມານນັ້ນແຫຼະ ກໍເລີຍແບບວ່າ ເອີ ຢ່າ. ຫາກທາງນ້ອງນີ້ໃຈອີ່ຫຼີເນາະ. ແມ່ນ. ແບບວ່າຮັກດຽວໃຈດຽວ. ກໍຍັງມີຄົນທັກຫານ້ອງຢູ່ບໍ່ ນອກຈາກເພິ່ນ? ກໍມີຢູ່ ມີຢູ່ຄົນໜຶ່ງນະ ທີ່ວ່າທັກມາ ກໍບໍ່ໄດ້ຕອບເລີຍຫັ້ນນະ. ບໍ່ໄດ້ຕອບ. ທຸກຄົນນີ້ແມ່ນຕັດອອກເລີຍ? ຕັດອອກທັງເບິດເລີຍ. ເຕີ ຮອດແຕ່ບໍ່ແຕັບ ອິ ຕອບແຊັດທຸກຄົນເລີຍ. ເວົ້າຜິດເລີຍ. ໂດຍ ສົງໄສເມື່ອຍດຳນາ. ຮອດບໍ່ຕອບແຊັດເພິ່ນວ່າ. ແມ່ນ. ປ່ອຍແບບ ປ່ອຍຜ່ານໄປເລີຍວ່າຊັ້ນຊະ. ແມ່ນ. ປ່ອຍຜ່ານໄປເບິດເລີຍນີ້ນະ. ຄືບໍ່ແບບທຳຄວາມຮູ້ຈັກເປັນພີ່ເປັນນ້ອງກັນໄວ້? ບໍ່ ມັນແບບບໍ່ຢາກເປັນພີ່ເປັນນ້ອງຫັ້ນນະ ແບບວ່າບາງທີກະເຂົາກໍຊິຄິດເກີນກວ່ານ້ອງ ກວ່າໜຸ່ມ ປະມານນີ້. ນີ້ນະ. ເຈົ້າກໍເລີຍຕັດບັນຫາໂດຍການບໍ່ຄຸຍດີກວ່າ. ແມ່ນ. ອໍ ຄຸຍແຕ່ກັບອ້າຍເພິ່ນຜູ້ດຽວ. ນີ້ນະ ແບບເພື່ອຄວາມໝັ້ນໃຈ ແລະ ຄວາມສະບາຍໃຈຂອງເພິ່ນ. ນ້ອງກໍເລີຍຕັດບັນຫາ ບໍ່ຄຸຍຊະ ນີ້ນະ ຄຸຍແຕ່ເພິ່ນຜູ້ດຽວ. ໂດຍ ປະມານນີ້. ແຕ່ເປັນຫຍັງຄືຍັງບໍ່ເປີດໜ້າເປີດຕາ? ແບບວ່າເພິ່ນບໍ່ຢາກອອກນະນະ. ເພິ່ນບໍ່ຢາກໃຫ້ໃຜຮູ້ນີ້ນະ ແບບບາງທີມັນກໍຊິເປັນແບບບັນຫາ ປະມານນີ້ເນາະ. ໂດຍ ທາງເພິ່ນບໍ່ອະນຸຍາດເອງ. ແມ່ນ. ແຕ່ວ່າຄັນທາງນ້ອງນີ້ແນວໃດກໍໄດ້ບໍ່? ແມ່ນ ແນວໃດກໍໄດ້. ອັນນີ້ກໍບໍ່ໝັ້ນໃຈໄດ້ວ່າບໍ່ຢາກໃຫ້ເປີດໜ້າບ່ອນໃດເວົ້າ ເພາະວ່າບາງທີມັນກໍຊິມີບັນຫາເຂົ້າມາເດ້. ບາງທີອະ. ຄົບກັນນີ້ຈື່ຢູ່ບໍ່ ໄດ້ຈັກມື້ລະ? ກໍໜ້າຈະປະມານເດືອນປາຍໄດ້ ຊິເຂົ້າ 2 ເດືອນແລ້ວ. ເກັບກຳທຸກລາຍລະອຽດເນາະ. ແມ່ນ. ຄືເພິ່ນຂໍເປັນແຟນນີ້ ເຫັນປຶບແລ້ວຂໍເປັນແຟນປັບບໍ່ ຫຼືວ່າຄຸຍກັນກ່ອນສັກໄລຍະ? ຄຸຍກັນກ່ອນສັກໄລຍະໜຶ່ງ ແລ້ວກະຂໍຄົບກັນນີ້ນະ ແລ້ວກະຄຸຍກັນໄປເລື້ອຍໆ ມັນກະຮູ້ສຶກດີນະ ຖ້າຄຸຍກັນຄູ່ມື້ ຮູ້ສຶກດີ ວ່າໄດ້ຄຸຍກັບເພິ່ນນະ ຮູ້ສຶກດີແຮງ ແບບວ່າມີຄວາມສຸກນະ. ອີ່ຫຍັງທີ່ເຮົາເຮັດ ເຮັດອີ່ຫຍັງນະ ທີ່ວ່າມັນມີຄວາມສຸກ ເຮົາກະເຮັດນີ້ ຄື ໂດຍ ການທີ່ວ່າໄດ້ຄຸຍກັບອ້າຍເພິ່ນ ກະມີຄວາມສຸກທີ່ສຸດແລ້ວນີ້ນະ. ໂອ້ ເວົ້າອີ່ຫຼີ. ແມ່ນ. ອັນນີ້ຈາກໃຈເຈົ້າບໍ? ແມ່ນ ຈາກໃຈເລີຍ. ໂອ້ ຕົງໄປຕົງມາດີເນາະ. ແມ່ນ. ຄຸຍຄົນດຽວ ຄັນວ່າແມ່ນກໍຄືແມ່ນໄປເລີຍ ຄັນຖ້າບໍ່ແມ່ນນີ້ກໍຈັ່ງອີ່ຫຍັງ ຄືແບບ ຈັ່ງໃດ ຕອນນີ້ຄິດແຕ່ວ່າແມ່ນບໍ່? ທຳໃຈໄວ້ຢູ່ບໍ່? ສົມມຸດວ່າໄປກັນບໍ່ໄດ້ກໍທຳໃຈໄວ້ຢູ່ບໍ່? ທຳໃຈໄວ້ ແລ້ວກໍຫາຄົນໃໝ່ເທົ່ານັ້ນ. ເທົ່ານັ້ນເລີຍ. ເຜື່ອໃຈໄວ້ຢູ່. ແມ່ນ. ວ້າຍ ຝົນກໍຊິຕົກ ຝົນກໍຊິບໍ່ເປັນຟ້າເປັນໃຈ. ຍັງຊິໄປດຳນາຕໍ່? ແມ່ນ. ອໍ ວ່າອັນ 2 ໂມງເຄິ່ງນີ້ປະມານນັ້ນ. ກໍຊິລົງໄປດຳນາ. ແຕ່ລະມື້ນີ້ດຳຈັກໂມງນ້ອງລະ ລົງໄຮ່ລົງນາ? ຖ້າວ່າເປັນຢູ່ນານ້ອງນີ້ປະມານ 6-7 ໂມງລົງ ແລ້ວຂຶ້ນຕອນປະມານ 11-12 ໂມງ. ແຕ່ຢູ່ພີ້ນະ ໄຮ່ໃຫຍ່ ແລ້ວກະເຂົາລົງສວຍ ລົງປະມານ 9 ໂມງ 9 ໂມງ ແລ້ວກະຂຶ້ນມາຕອນ 12 ໂມງປາຍ ຊິລົງນະ ລົງຕອນປະມານ 2 ໂມງເຄິ່ງ. ໄຮ່ໃຫຍ່ເພິ່ນວ່າ. ແມ່ນ. ດຳໄຫວຢູ່ບໍ່? ໄຫວເອີຍ ເຖິງວ່າຊິແຂງກໍຢ່າ ໄຫວ. ມື້ນີ້ໄດ້ຈັກໄຮ່ສະ ດຳນາມາ ດຳນາຊ່ອຍໝູ່ ຊ່ອຍນ້ອງ? ໄຮ່ດຽວ ແຕ່ວ່າມັນເປັນໄຮ່ໃຫຍ່ຫັ້ນນະ ຫຼາຍຄົນ. ໂອ້ ເບິ່ງຊົງຄືແບບຊິເມື່ອຍໆບໍ່? ໄດ້ນອນຢູ່ບໍ່? ອຸກອັ່ງທາງເພດເດ້ ອັນຫຍັງກໍເອື້ອຍ ເບິ່ງຊົງຄືເມື່ອຍໆ ວ່າໄດ້ນອນຢູ່ບໍ່? ກະໄດ້ນອນຢູ່ເອື້ອຍ. ຢ້ານວ່າ ມື້ອື່ນກະຊິຂໍພັກຜ່ອນກ່ອນ ເພາະວ່າມື້ນີ້ກະມາຊ່ອຍນ້ອງຊ່ອຍໜຸ່ມຫຍັງນີ້. ຄືທຸກການເຄື່ອນໄຫວນີ້ ທາງເຈົ້າຮູ້ບໍ່? ທຸກການເຄື່ອນໄຫວ ຂອງອ້າຍເພິ່ນ ກະແບບບໍ່ຮູ້ໄດ້ວ່າຊິເປັນແນວໃດນະ. ບາງທີເພິ່ນກະ ຕອນນີ້ເພິ່ນກໍໜ້າຈະທຳງານຢູ່ ຫຼືວ່າແນວໃດກໍບໍ່ຮູ້. ໜ້າຈະຫຼັບ ຫຼືວ່າປະມານນັ້ນແຫຼະ. ເພິ່ນເຮັດວຽກກາງຄືນບໍ່? ແບບວ່າປະມານ 7-8 ໂມງນີ້ເພິ່ນເລີກວຽກປະມານນັ້ນຢູ່ພຸ້ນນະ ເພາະວ່າເລີກງານ. ເພາະເປັນຢູ່ພຸ້ນ. ຕອນນີ້ໜ້າຈະຫຼັບຢູ່ເນາະ. ແມ່ນ ໜ້າຈະຫຼັບ ກໍເລີຍວ່າບໍ່ລົບກວນດີກວ່ານະ ຢ້ານເພິ່ນນອນບໍ່ອີ່ມ. ເຄີຍໂທຫາເພິ່ນກ່ອນບໍ່? ເຄີຍ ກ່ອນເພິ່ນຊິນອນກະເຄີຍໂທ ແລ້ວກະຕອນທີ່ວ່າຄ່ຳມາເນາະ ນ້ອງກະໂທໄປຫາວ່າອ້າຍເພິ່ນນີ້ນະ ແຕ່ຢູ່ພຸ້ນກະມັນໃກ້ຊິແຈ້ງແລ້ວ ປະມານ 4-5 ໂມງນີ້ແຫຼະ ຢູ່ພຸ້ນເນາະ ຢູ່ເມກາ ປະມານນີ້. ອ້າຍເພິ່ນເປັນຄົນທີເທົ່າໃດທີ່ວ່າເຮົາຄົບມາ ສຳລັບໜຸ່ມທີ່ມີອາຍຸຫຼາຍ? ອ້າຍເພິ່ນນີ້ເປັນຄົນທີເທົ່າໃດ? ບໍ່ຈັກເດ້ ເພາະວ່າແບບບໍ່ໄດ້ນັບຫັ້ນນະ ເພາະວ່າບາງຄົນກະບໍ່ຢາກຈຳນະ ກະເລີຍລືມໄປຊະນີ້ນະ. ເພາະວ່າແບບຄົນທີ່ເຄີຍລົມຜ່ານມານີ້ລະ ເຂົາເຮັດໃສ່ໃຈເຮົາຫຼາຍກະດຽວກະບໍ່ຢາກຈຳຫັ້ນນະ. ໂດຍ ບໍ່ຢາກຈຳ ບໍ່ຢາກເກັບຄວາມຊົງຈຳເກົ່າໆໄວ້ນີ້ນະ ກະເລີຍລືມໆໄປຊະ. ແຕ່ແບບເຮັດຄືຈຳບໍ່ໄດ້ແຫຼະ ດຽວມັນກະລືມໄປເອງມັນນະ. ຫາກແຕ່ລະຄົນນີ້ກະອາຍຸຫຼາຍຢູ່. ແມ່ນ. ຫຼືວ່າອ້າຍເພິ່ນນີ້ອາຍຸຫຼາຍກວ່າໝູ່ບໍ່ ເທົ່າທີ່ເຮົາເຄີຍຄົບມາ? ກະໜ້າຈະຫຼາຍກວ່ານີ້ ວ່ານັ້ນແຫຼະ. ແຕກຕ່າງບໍ່ລະຫວ່າງແບບຄົບກັບຄົນທີ່ວ່າອາຍຸຫຼາຍກັບຄົບໄວລຸ້ນຄືກັນ? ແຕກຕ່າງແຫຼະ ແຕ່ວ່າແບບ ຖ້າຄົບກັບໜຸ່ມສູງໄວນີ້ນະ ແບບ ໂດຍ ມັນຊິດີກວ່າ ເພາະວ່າເຂົາມີຄວາມຮັບຜິດຊອບ ແລະ ເຂົາດູແລເຮົາດີຫັ້ນນະ. ໂດຍ ອັນນັ້ນເປັນເຫດຜົນທີ່ວ່າມັກໜຸ່ມສູງໄວເນາະ. ແມ່ນ ເພາະວ່າແບບເຂົາດູແລດີຫັ້ນນະ ເຂົາໃສ່ໃຈແບບທຸກຢ່າງ. ສະແດງວ່າເພິ່ນກໍຕາມໃຈນ້ອງ ຕາມທີ່ນ້ອງຕ້ອງການທຸກຢ່າງເລີຍບໍ່? ແມ່ນ. ເພາະວ່າໃນຄລິບມາເປີດໃຈເນາະ ນ້ອງເຄີຍບອກວ່າ ຄັນຕາມໃຈນ້ອງໄດ້ບໍ່ຂັດໃຈ ນ້ອງກໍຄືຊິປິດໃຈກັບເພິ່ນເລີຍເນາະ. ແມ່ນ. ສະແດງວ່າອ້າຍເພິ່ນນີ້ເຮັດໄດ້ ເຈົ້າຈັ່ງປິດໃຈກັບເພິ່ນ. ແມ່ນ ຕົງຕາມສະເປັກທຸກຢ່າງເລີຍ. ເພິ່ນເຮັດໄດ້ທຸກຢ່າງ. ເພິ່ນກໍມັກໃຫ້ໄປຫຼິ້ນໄປທ່ຽວຢູ່ບໍ່? ກະນ້ອງກະເປັນຄົນບໍ່ຄ່ອຍໄປຫຼິ້ນໄປທ່ຽວປານໃດເລີຍ. ຊ່ວງນີ້ ແມ່ນບໍ່? ກາງຄືນນີ້ກະຢູ່ນານອນນານະ ປະມານນີ້. ນ້ອງກະບໍ່ໄດ້ແບບຄ່ອຍໄປຫຼິ້ນກາງຄືນແບບປານໃດຫັ້ນນະ ແບບບາງທີກະເຂົາຊິລັກພາໂຕນ້ອງໄປໄດ້ຊະ ເຮັດແນວໃດບັດນີ້? ຄົນລັກລົດເດ້ ມັນກະຢ້ານຄືກັນເດ້. ຊ່າງເວົ້າແທ້. ມັນຢ້ານ ມັນບໍ່ກ້າໄປກາງຄືນ. ບາງທີເຂົາກໍຊິເຮັດຫັ້ນເຮັດນີ້ອີກນີ້ນະ ນ້ອງກໍເລີຍແບບບໍ່ໄປດີກວ່ານີ້ ຢ້ານເປັນຫັ້ນເປັນນີ້. ໂດຍ. ຢ້ານພໍ່ແມ່ເສຍໃຈ. ໂດຍ. ຢ້ານອ້າຍເພິ່ນເສຍໃຈອີກ. ຄືເຮັດແບບນີ້ວ່າແຫຼະເນາະ. ກໍເລີຍວ່າ ຖ້າຊິໄປຫຼິ້ນກໍໄປແຕ່ກາງເວັນນີ້ ບໍ່ໄປກາງຄືນດີກວ່າ ມັນແບບອັນຕະລາຍຫັ້ນນະ. ປະມານນີ້. ຫາກແຕ່ອ້າຍເພິ່ນນີ້ໂສດແທ້ແນ່ນອນເນາະ. ແມ່ນ. ບໍ່ວ່າຊິເປັນພໍ່ຮ້າງພໍ່ໝ້າຍກໍຢ່າ. ຫາກປັດຈຸບັນນີ້ໂສດ. ແມ່ນ ໂສດ. ອໍ ຖືວ່ານ້ອງກໍເຊັກຮຽບຮ້ອຍແລ້ວເນາະ. ແມ່ນ. ເວລາໂທກໍເຢື້ອງໃຫ້ເພິ່ນເຢື້ອງຫ້ອງໃຫ້ເບິ່ງຢູ່ບໍ່ວ່າຢູ່ກັບໃຜ ຢູ່ກັບໃຜ? ເພິ່ນກໍຢູ່ຄົນດຽວໃດ໋ ເພິ່ນກໍຢູ່ເຮືອນຜູ້ດຽວຢູ່ເມກາກະ. ລູກເຕົ້າເພິ່ນເດຊະ? ລູກເຕົ້າກໍໃຫຍ່ໄປແລ້ວ ເຂົາກໍໄປຫາເຮັດວຽກເຮັດງານເຂົາ. ເພິ່ນບໍ່ໄດ້ເວົ້າເລື່ອງຊິມາໝັ້ນເຮົາໄວ້ບໍ່? ກໍເວົ້າຢູ່ເດ້ເອື້ອຍ. ສົມມຸດວ່າເພິ່ນສົ່ງຕົວແທນເພິ່ນມາໝັ້ນນ້ອງຫຼ້າໄວ້ກ່ອນ ນ້ອງຫຼ້າຄິດວ່າຊິເຮັດແນວໃດ? ແບບໃຫ້ລາວແບບມາໝັ້ນມາຂໍເອງນີ້ນະ ບໍ່ຕ້ອງສົ່ງຕົວແທນມາກໍຢ່າ. ຂໍເອງ. ຄັນແມ່ນນານມານີ້ກໍນານໄດ້ຂໍແມ່ນບໍ່? ແມ່ນ. ຢ້ານວ່າແບບສົ່ງຕົວແທນມາຂໍໄດ້ຫັ້ນນະ. ແມ່ນ. ຖ້າວ່າເປັນປະມານນັ້ນ ນ້ອງຈະບໍ່ໃຫ້ຂໍບໍ່ ຄັນອ້າຍເພິ່ນບໍ່ມາເອງ? ແບບຄືວ່າຕ້ອງໃຫ້ອ້າຍເພິ່ນມາເອງຫັ້ນນະ. ເຮົາບໍ່ມາບໍ່ໄດ້. ຄັນເພິ່ນຍັງຕິດພາລະກິດ ຫຼືວ່າຕິດໜ້າທີ່ວຽກງານ ກໍຄືເຈົ້າຊິຖ້າບໍ່? ຖ້າໃຫ້ເພິ່ນເຮັດພາລະກິດອີ່ຫຍັງແລ້ວກ່ອນ ເພິ່ນຈັ່ງມາກໍໄດ້. ນ້ອງຫຼ້າລໍໄດ້ເນາະ. ແມ່ນ. ໂດຍ ຢ້ານວ່າ ເພາະວ່າມັນກໍມີເນາະ ຄົນທີ່ວ່າເປັນຕົວແທນຂອງເພິ່ນ ກໍຫຼາຍຢູ່ດອກເນາະ. ເທົ່າທີ່ຮູ້ມານີ້ກໍມີອັນຕົວແທນເພິ່ນຫຼາຍຢູ່ ຢ້ານເພິ່ນມາບໍ່ໄດ້ ແລະ ຢ້ານນ້ອງຫຼ້າມີຄົນໃໝ່ເນາະ ອາດຈະຢາກມາຂໍໄວ້ກ່ອນກໍມີ. ບາງຄົນກໍອັນຄຸຍກັນບໍ່ຮອດຊົ່ວໂມງກໍຊິມາຂໍໂລດວ່າ. ຂໍເມືອເລີຍ ຍອມ. ບໍ່ຮອດ 1 ຊົ່ວໂມງກໍຊິເວົ້າເລື່ອງຂໍເລື່ອງແຕ່ງໂລດອະ. ເປັນແບບເປັນເຖົ້າແກ່ນະ ຈີນຢູ່ໄທຫັ້ນແຫຼະ. ປະມານນັ້ນ. ຄຸຍກັນບໍ່ຮອດ 1 ຊົ່ວໂມງກໍຊິມາຂໍເລີຍ. ເອົາ ນ້ອງຫຼ້າ ນ້ອງຫຼ້າບອກເພິ່ນໄປວ່າແນວໃດຊະ? ເພາະວ່າ ກໍເລີຍຕັດບັນຫາ ແບບວ່າຕັດຢູທູບເບີຄົນທີ່ວ່າພາເຂົາມາ ຕັດອອກ ຕັດອອກ ແລ້ວກໍຕັດພວກນັ້ນອອກນຳ ມັນກໍໂລ່ງຢູ່ໃນໃຈນີ້ນະ. ໂອ້ ໂລ່ງອີກ. ໂລ່ງ ໂລ່ງອົກໄປເລີຍ. ແມ່ນ. ຕອນທີ່ວ່າຕ້ອງຄຸຍກັນກ່ອນນີ້ນະ ປະມານຈັກ 2-3 ເດືອນ ວ່າ 4-5 ເດືອນ ປະມານນັ້ນກໍໄດ້. ອັນນີ້ວ່າຄຸຍກັນບໍ່ຮອດ 1 ຊົ່ວໂມງກໍຊິມາຂໍກັນແລ້ວນີ້ນະ. ຍອມເດ້. ຍອມອັນນີ້ນະ. ຂໍອັນ ໃຫ້ຂໍບໍ່ໄດ້ແທ້ໆແບບນັ້ນ. ບໍ່ໄດ້ເລີຍ. ແລ້ວກໍມີຄຳຖາມອີກຄຳຖາມໜຶ່ງເນາະ ທີ່ວ່າຫຼາຍຄົນຖາມມາ ຄືນ້ອງເອງກໍຄົບກັບໜຸ່ມຕ່າງປະເທດເນາະ ເປັນຫຍັງຄືຮ້ອງແບບສິນສອດທຳມະດາແທ້ນ້ອງລະ 50 ລ້ານ? ແບບວ່າເອົາສ່ຳບ້ານສ່ຳເມືອງເຂົາເຈົ້ານີ້ນະ. ເອົາບໍ່ຫຼາຍ. ເນຍ ແລ້ວບາງຄົນກໍຊິແບບຄ່າດອງແບບແພງ ຫຼືວ່າບໍ່ແພງນີ້ນະ. ແມ່ນ. ປະມານນັ້ນ. ແຕ່ສຳລັບເຈົ້ານີ້ ເຈົ້າພໍໃຈແລ້ວບໍ່? ພໍໃຈອະ. ເອື້ອຍວ່າເທົ່າໃດສະ ຄ່າດອງເນາະ? ຈັ່ງວ່າ ຢ້ານວ່າພິເສດຄືສາວໂສດຄົນອື່ນເນາະ ທີ່ວ່າຄົບກັບໜຸ່ມຕ່າງປະເທດ ກໍອາດຈະຫຼາຍຫັ້ນນະ ແຕ່ວ່ານ້ອງນີ້ ຫຼາຍກວ່ານ້ອງຫຼາຍເທົ່າ. ແຕ່ວ່ານ້ອງນີ້ທຳມະດາຫັ້ນນະ. ແມ່ນ ເພາະວ່າຄຳມັນກໍຂຶ້ນເດ້ ກໍເລີຍເອົາສ່ຳບ້ານສ່ຳເມືອງເຂົາເຈົ້າ. ເຫດຜົນກໍຄືເອົາສ່ຳບ້ານສ່ຳເມືອງເລີຍຢາ. ແມ່ນ. ໂອ້ ກັບມັກເພິ່ນນຳເນາະ. ແມ່ນ. ກໍເລີຍເອົາສ່ຳນັ້ນ ຢ້ານເພິ່ນສູ້ບໍ່ໄດ້ບໍ່ ຄັນເອົາຫຼາຍນະ ຫຼືແນວໃດ? ຢ້ານເພິ່ນສູ້ບໍ່ໄດ້ນີ້ນະ ກໍເລີຍເອົາສ່ຳບ້ານສ່ຳເມືອງເຂົາເຈົ້ານີ້ດີກວ່າ ຫຼືວ່າເອົາແພງໆ ແພງ ຖ້າວ່າເອົາຄ່າດອງແພງໄປ ມັນກໍບໍ່ໄດ້ເດ້ ເສຍເງິນລ້າໆ. ໂດຍ ເປັນເວົ້າເນາະນ້ອງຫຼານ ເສຍເງິນລ້າໆເພິ່ນ. ຖ້າຄ່າດອງ 50 ລ້ານ ຄຳ 2 ບາດ ງົວສອງໂຕນີ້ກະ ຖ້າເຮັດກິນເຮັດຫຍັງເປັນນີ້ນະ ພໍເປັນແບບແມ່ບ້ານໃນເຮືອນໄດ້ນີ້ກະໂອເຄເດ້ເອື້ອຍ ແບບນັ້ນເຂົາກໍມັກ. ເບິ່ງຈັ່ງໃດກໍງາມ ເບິ່ງຈັ່ງໃດກໍເປັນຕາແພງນີ້ນະ ເພາະວ່າຄົນດຸຄົນໝັ່ນ. ຫາກຄ່າດອງນ້ອງນີ້ ເພິ່ນໃຫ້ຍື່ນເບິດເລີຍບໍ່ ເຖົ້າພໍ່ກັບເຖົ້າແມ່? ບາງທີເພິ່ນກໍຊິປົງໄວ້ກ່ອນ ປະມານ 25 ລ້ານ ຄຳບາດໜຶ່ງ ງົວໂຕໜຶ່ງເນຍ. ແລ້ວຊິປົງໄວ້ກ່ອນ ມາແລ້ວກໍຈັ່ງມາປົງທີຫຼັງ. ປົງອີກທີຫຼັງ. ໃນໃຈຢາກໄປອາເມລິການຳເພິ່ນຢູ່ບໍ່? ກໍບໍ່ເຄີຍແບບວ່າຊິໄປແບບຕ່າງປະເທດຫັ້ນນະ ບໍ່ເຄີຍຄິດຊິໄປຕ່າງປະເທດເລີຍ. ແບບວ່າມັນຢ້ານຈັ່ງໃດ ບໍ່ເຄີຍໄປ ມັນຢ້ານ. ອັນນີ້ທີ່ວ່ານ້ອງຍອມຄົບກັບເພິ່ນນີ້ ເປັນຍ້ອນວ່າເພິ່ນຊິມາຢູ່ລາວບໍ່ ອັນນີ້ບໍ່? ເປັນແບບຍ້ອນວ່າລາວແບບນິໄສດີຫັ້ນນະເອື້ອຍ ເວົ້າຕົງໆຊະ ນິໄສລາວດີ. ເບິ່ງຈັ່ງໃດກໍເປັນຕາແພງ ຫຼໍ່ ແບບສຳລັບນ້ອງຫັ້ນນະ. ໂດຍ ແບບລາວນິໄສດີ ແບບເວົ້າຈາກໍດີ ແບບຕົງໆຄືນ້ອງເລີຍຫັ້ນນະ. ເປັນຄົນຕົງໆຈິດໃຈນະ ຄືນ້ອງເລີຍ. ໂດຍ ວ່າເບິ່ງຈັ່ງໃດກໍໂອເຄໄດ໋ ແບບນິໄສດີເບິ່ງນະ. ຄົນໃສສະອາດສະອ້າງ. ໂອ້ ສັງເກດແທ້. ຄັນອ້າຍເພິ່ນຟັງຄລິບນີ້ເນາະ ເພິ່ນຄືຊິຍິ້ມເປີຍຍິ້ມເປີຍຢູ່ແຫຼະ. ກິນເຂົ້າຊິລົງຢູ່ບໍ່ ຫຼືວ່າຊິອີ່ມໃນອົກໃນໃຈ. ອີ່ຫຼີເດ້ເອື້ອຍ ອັນນີ້ຄວາມຈິງເລີຍ. ແລ້ວເພິ່ນເວົ້າຢູ່ບໍ່ວ່າມັກນ້ອງນີ້ຍ້ອນຫຍັງ? ມັກທີ່ເຈົ້າເປັນຫຍັງ ເພິ່ນຄືມັກເຈົ້າ? ປະທັບໃຈຕົງໃດ? ຮຽກວ່ານ້ອງເປັນຄົນແບບດຸໝັ່ນເນາະ ປະມານນັ້ນແຫຼະ. ເພິ່ນກໍເລີຍປະທັບໃຈວ່າຊັ້ນ. ແມ່ນ. ໂດຍ ປ້າໂທ້ ແນວໃດກໍດີໃຈເນາະ ທີ່ວ່ານ້ອງເພິ່ນກໍຍັງຄົບກັບອ້າຍເພິ່ນຢູ່ ກໍຍັງເບິ່ງໃຈກັນໄປຄືເກົ່າເນາະ. ຕອນນີ້ກໍຄວາມຮັກຍັງຫວານກັນຄືເກົ່າ. ແມ່ນ. ຫວານຂຶ້ນເລື້ອຍໆ. ຫວານຂຶ້ນເລື້ອຍໆຄູ່ມື້. ບອກຮັກກັນຢູ່ບໍ່? ບອກຮັກກັນຄູ່ມື້. ຄືໄວລຸ້ນຈີບກັນນີ້ບໍ່? ແມ່ນ. ປາດໂທ້ ເອົາໃຈໜ້ອຍໜຶ່ງເດ້ເນາະ ເພາະວ່າຜູ້ສາວເພິ່ນຍັງນ້ອຍເດ້. ໂອເຄເນາະທຸກຄົນເນາະ ສຳລັບຄລິບນີ້ກະຈະໄດ້ຂໍໂຕຈົບໄວ້ກ່ອນ ເພາະວ່າມື້ນີ້ກະແວະມາ ຊິຫົວຈະດັງເນາະ ມາກັນ ເວົ້າຮອດໃສເລີຍ. ບ້ານເຈົ້ານີ້ຄຶກຄື້ນແຮງ. ເອົາ ໂອເຄ ສຳນີ້ດຽວຈະໄດ້ຂໍໂຕຈົບໄວ້ກ່ອນ ມື້ໜ້າມື້ໃນຊິມາຫຼິ້ນນຳໃໝ່ເດີ. ໂດຍ ໂດຍ ສະບາຍດີ. ສະບາຍດີ ບາຍບາຍ.